ອ້າວ ເປີດຖິ້ມໄວ້ເຮັດຫຍັງພັດລົມຫັ້ນນະລູກ? ບໍ່ມີຄົນຢູ່ກໍປິດໄວ້ເຖາະແມ່. ດຽວໆ ເຮົາຫາກໄປປິດດອກ. ໄປດຽວນີ້. ໂອ້ຍ ຈະແມ່ນລຳຄານ. ແມ່ ລູກໄປຫຼິ້ນນຳໝູ່ເດີ. ບໍ່ ບໍ່ໃຫ້ໄປ ວຽກຫຼາຍປານນີ້ ຊ່ວຍວຽກແມ່ກ່ອນ. ໄປໜ້ອຍໜຶ່ງຊື່ໆນະ. ຈັ່ງວ່າບໍ່ໄດ້ ບໍ່ໄດ້ກໍບໍ່ໄດ້. ຈາກມານດາແມ່ຮັກທາງບ້ານເກີດເຮົາ ຈິດໃຈຕື່ນຕັນມືສັ່ນຢື້ເອົາ ສອງຈົດໝາຍຢ່າງສຸດຖະໜອມ ເນື້ອໃນຈົດໝາຍຂຽນ. ຈັກໂມງຈັກຍາມແລ້ວລູກ ມົວແຕ່ຫຼິ້ນໂທລະສັບຢູ່ຫັ້ນ ໄປຮຽນໜັງສືໄປ. ລູກຮັກທີ່ແມ່ຫ່ວງໃຍ. ເອົ້າ ສວຍແຈ້ງປານນີ້ແລ້ວ ປິດໄຟໄດ້ໄໝລູກ? ເປືອງໄຟຊັ້ນຕົວະ. ແມ່ມີຄວາມໝາຍຍິ່ງໃຫຍ່ໄພສານ. ລູກຊິໄປຫຼິ້ນກັບໝູ່ກ່ອນເດີແມ່. ວຽກຫຼາຍປານນີ້ນະ ຊິໄປໃສ? ຢູ່ເຮືອນຊ່ອຍວຽກແມ່. ໂອ້ຍ ອີກແລ້ວ. ມານດາຄົນດີຍັງຖືກໜັງສື. ຮັລໂຫຼ ເຈົ້າ ສະບາຍດີ. ຊື່ອີຄິວແມ່ນບໍ່ເຈົ້າ? ໂດຍ ແມ່ນແລ້ວ. ມື້ອື່ນ 10 ໂມງເຊົ້າ ໃຫ້ມາສຳພາດວຽກເດີ. ໂດຍ ໂດຍ. ຂໍໃຫ້ໄດ້ເດີ. ຖ້າເຈົ້າໄປຢູ່ໃນເມືອງແລ້ວ ແມ່ນໃຜຊິຢູ່ກັບແມ່? ຊ່າງລາວ. ອັນນີ້ລາຍຈ່າຍຄ່າຫ້ອງເດີ. ເອົ້າ ຄືຫຼາຍແທ້ແມ່? ຄ່າຫ້ອງບໍ່ໄດ້ຫຼາຍປານນີ້ນາ. ເອົາໄປໂລດ ເອົາໄປໄວ້ໃຊ້ຍາມຈຳເປັນ. ຈິດໃຈຕື່ນຕັນ ມືສັ່ນຢື້ເອົາ ສອງຈົດໝາຍຢ່າງສຸດຖະໜອມ ເນື້ອໃນຈົດໝາຍຂຽນຢ່າງງ່າຍດາຍ ແມ່ຖາມສະບາຍ ລູກຮັກທີ່ແມ່ຫ່ວງໃຍ ອັກສອນແມ່ຂຽນບໍ່ງາມປານໃດ ແຕ່ມີຄວາມໝາຍຍິ່ງໃຫຍ່ໄພສານ ລູກຍັງຈົດຈຳຍາມລູກຈາກລາ ມານດາຄົນດີຍັງ ເອົ້າ ເປີດຖິ້ມໄວ້ເຮັດຫຍັງພັດລົມຫັ້ນນະລູກ? ບໍ່ມີຄົນຢູ່ກໍປິດໄວ້ເຖາະແມ່. ມີຈົດໝາຍລູກມີໃນມື ຕົວໜັງສືຂຽນ ອັນໃດບໍ່ເປັນລະບຽບກໍມ້ຽນຊ່ອຍແມ່ແດ່ແມ່ລູກເອີຍ. ແມ່ຄົງຮັກລູກບໍ່ໄດ້ລາວາ. ຮັລໂຫຼ. ໂດຍ ສະບາຍດີເອື້ອຍ. ນ້ອງຢູ່ໃສຕອນນີ້? ນ້ອງຢູ່ບ່ອນເຄົາເຕີ ອັນທີ່ມີໂລໂກ້ບໍລິສັດນີ້ນະ. ເຂົາເຈົ້າສຳພາດຢູ່ຫ້ອງສະຕູ ຕຶກອາຄານຖັດໄປ. ໂດຍ ເຈົ້າ ເຈົ້າ ຂອບໃຈ. ຄົນຫຼາຍປານນີ້ ກະຊິມີໂອກາດນຳເຂົາຢູ່ບໍ່? ຮອດຄິວແລ້ວເດີເຈົ້າ ເຊີນທາງໃນເລີຍເດີ. ໂດຍ ສະບາຍດີ ສະບາຍດີ. ນ້ອງສາມາດເລີ່ມວຽກໄດ້ມື້ໃດ? ຫຶ? ອ້າຍ ອ້າຍເວົ້າຄືນໄດ້ບໍ່? ພວກອ້າຍຖາມວ່າ ນ້ອງສາມາດເລີ່ມວຽກໄດ້ມື້ໃດ? ເລີ່ມວຽກ? ນ້ອງຟັງບໍ່ຜິດ. ຖືກຕ້ອງ. ບໍລິສັດພວກເຮົາບໍ່ໄດ້ຖາມຄຳຖາມຕອນສຳພາດ, ແຕ່ພວກເຮົາວັດຜົນຈາກການກະທຳ. ການກະທຳ. ແມ່ນແລ້ວ. ພວກເຮົາສັງເກດເຫັນນ້ອງຜ່ານກ້ອງວົງຈອນປິດຕັ້ງແຕ່ນອກຮົ້ວພຸ້ນ. ແມ່ນແລ້ວນ້ອງ. ເພາະວ່າຜູ້ສະໝັກຄົນອື່ນ ບໍ່ມີໃຜຈັກຄົນທີ່ຈະສົນໃຈປິດປະຕູຮົ້ວ, ປິດພັດລົມ, ຍ້າຍກອກນ້ຳ ແລະກໍປິດໄຟ, ປັບພົມປູພື້ນໃຫ້ເປັນລະບຽບ ແລະ ນັ່ງງຽບໆ ບໍ່ຫຼິ້ນໂທລະສັບ. ມີແຕ່ນ້ອງຜູ້ດຽວທີ່ລົງມືເຮັດສິ່ງເຫຼົ່ານັ້ນ. ແມ່ນ, ໂດຍບໍ່ຕ້ອງມີໃຜບອກ. ຍິນດີນຳນ້ອງ. ໄດ້ແລ້ວນ້ອງ. ຄືຕົວໜັງສືຂຽນຈາກໃຈ. ພໍ່ແມ່ຄືບັງຄັບລູກແທ້? ບັງຄັບຫຍັງລະລູກ? ຢາກຫຼິ້ນໂທລະສັບກໍບໍ່ໄດ້ຫຼິ້ນ, ຢາກໄປທ່ຽວກໍບໍ່ໄດ້ໄປ. ຕອນນີ້ລູກອາດຈະຍັງບໍ່ທັນເຂົ້າໃຈ, ແຕ່ມີມື້ໜຶ່ງລູກໃຫຍ່ຂຶ້ນມາແລ້ວ, ລູກຫາກຊິເຂົ້າໃຈເອງ. ໄດ້ແລ້ວນ້ອງ. ນ້ອງ. ເຮີ້ຍ ນ້ອງ. ໄດ້ແລ້ວ. ມື້ອື່ນເລີ່ມວຽກ, ນ້ອງຂໍພາແມ່ມາຢາມຫ້ອງການເຮົາໄດ້ບໍ່? ແຮ່ງດີຕໍ່ນ້ອງ, ເພາະອ້າຍກໍຢາກພົບເພິ່ນຄືກັນ. ຜູ້ທີ່ສອນລູກໃນຍຸກໃໝ່ນີ້ ໃຫ້ເປັນຄົນທີ່ມີຄວາມຮັບຜິດຊອບຄືນ້ອງ. ຍິນດີຕ້ອນຮັບສູ່ອົງກອນພວກເຮົາ. ຂ້າພະເຈົ້າຮູ້ສຶກເຖິງຄວາມເຄົາລົບທີ່ບໍ່ເຄີຍມີມາກ່ອນຕໍ່ຄົນຜູ້ໜຶ່ງ, ຜູ້ທີ່ຂ້າພະເຈົ້າເຄີຍຕຳໜິ ແລະ ເຂົ້າໃຈຜິດມາໂດຍຕະຫຼອດ. ນັ້ນກໍຄືພໍ່ແມ່ຂອງຕົນເອງ, ຜູ້ທີ່ໃຫ້ຄວາມຮັກກັບຂ້າພະເຈົ້າໂດຍບໍ່ຕ້ອງການເຫດຜົນໃດໆ. ລູກຂໍອະໄພ ແລະ ຂໍຂອບໃຈຈາກໃຈຈິງຕໍ່ທຸກສິ່ງທຸກຢ່າງທີ່ໄດ້ບອກສອນລູກມາໂດຍຕະຫຼອດ. ເອົ້າ ຊິເກັບເຮັດຫຍັງແມ່? ເອົ້າ ບໍ່ໄດ້ຕິຫວາລູກ? ໄດ້ຕົວະ ໄດ້ຕຳແໜ່ງສູງອີກອີ່ແມ່. ເອົ້າ ລູກຄືບໍ່ເຊົາຮ້ອງຢູ່ໃນເມືອງຊັ້ນນະ? ລູກເຊົາຄິດແບບນັ້ນແລ້ວ. ຄືເວົ້າຈັ່ງຊັ້ນລູກ? ຫົວໜ້າເພິ່ນຢາກພົບອີ່ແມ່. ແມ່ນລະລູກ. ມື້ອື່ນລູກຊິພາແມ່ໄປຢາມຫ້ອງການເດີ. ເອົ້າ ເພິ່ນບໍ່ເວົ້າຫຍັງຊັ້ນບໍ? ພໍ່ແມ່ສັ່ງສອນບໍ່ແມ່ນເພື່ອບັງຄັບ ຫຼື ລົງໂທດ, ແຕ່ເພື່ອເປັນການຝຶກຝົນໃຫ້ເຮົາເຂັ້ມແຂງກວ່າເກົ່າ. ຄຳຕັກເຕືອນຂອງພວກເພິ່ນບໍ່ແມ່ນເປັນການປ້ອຍດ່າ, ແຕ່ມັນຄືບົດຮຽນໃຫ້ເຮົາມີລະບຽບວິໄນ, ມີຄວາມຮັບຜິດຊອບ ແລະ ມີຈັນຍາບັນຕໍ່ຕົນເອງ, ຕໍ່ຄອບຄົວ ແລະ ຕໍ່ສັງຄົມ. ຕອນເຮົາອາຍຸ 5 ປີ, ເຮົາຮູ້ສຶກວ່າພໍ່ແມ່ຄືຄູອາຈານຜູ້ທຳອິດຂອງພວກເຮົາ. ແຕ່ເມື່ອໃຫຍ່ຂຶ້ນມາ, ພວກເຮົາພັດຮູ້ສຶກວ່າພວກເພິ່ນກາຍເປັນອຸປະສັກອັນແສນລຳຄານຂອງຊີວິດ. ຈົນກວ່າຈະມີມື້ໜຶ່ງ, ພວກເຮົາຈຶ່ງຈະຮູ້ສຶກວ່າເຂົາເຈົ້າຄືຜູ້ນຳທາງທີ່ຍິ່ງໃຫຍ່ຂອງພວກເຮົາ. ຢ່າຖ້າໃຫ້ສາຍເກີນໄປ ແລ້ວຈຶ່ງແນມເຫັນຄຸນຄ່າຂອງພໍ່ແມ່. ຈົ່ງມອບຄວາມຮັກ ແລະ ຄວາມເຄົາລົບໃຫ້ກັບພວກເພິ່ນ ຕອນທີ່ຍັງມີພວກເພິ່ນຢູ່ຄຽງຂ້າງເຮົາ. ພາສາສຶກສາເໝືອນດັ່ງບົດເພງທີ່ບັນເລງ.